ວັນທີ 5 ຕຸລາ 2017 ຢູ່ທີ່ໂຮງຮຽນມັດທະຍົມສົມບູນເທດສະບານແຂວງ ສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 23 ປີ ໂດຍການເຂົ້າຮ່ວມຂອງທ່ານ ທະວີພອນ ຄຸນສິລິເຮືອງ ຮອງຫົວໜ້າຂະແໜງສາມັນ ພະແນກສຶກສາທິການ ແລະ ກິລາແຂວງ, ທ່ານອາຈານ ສົມດີ ແກ້ວມະນີແສງ ອຳນວຍການໂຮງຮຽນມັດທະຍົມສົມບູນເທດສະບານແຂວງ. ມີສະມາຄົມພໍ່ແມ່ນັກຮຽນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ 2,000 ກວ່າຄົນ. ໂອກາດດັ່ງກ່າວ, ທ່ານ ສົມຫວັງ ອູຄຳຫຼ້າ ຮອງອຳນວຍການໂຮງຮຽນ ມສ ເທດສະບານແຂວງ ໄດ້ໃຫ້ຮູ້ປະຫວັດຄວາມເປັນມາຂອງນາຍຄູຄຳ ເຊິ່ງເປັນຄູຜູ້ທຳອິດຂອງລາວທີ່ມີຈິດໃຈຮັກຊາດ, ຮັກບ້ານເກີດເມືອງນອນ. ນາຍຄູຄຳຈຶ່ງໄດ້ປຸກລະດົມພະສົງ, ສາມະເນນ ແລະ ລູກຫຼານຄົນລາວທີ່ໄດ້ເຂົ້າຮຽນ ໃຫ້ມີນ້ຳໃຈຮັກຊາດ, ຕ້ານພວກລ່າເມືອງຂຶ້ນຝຣັ່ງ. ເຖິງແມ່ນວ່າຈະບໍ່ໄດ້ຮັບໄຊຊະນະກໍຕາມ, ເພື່ອເປັນການຈາລຶກບຸນຄຸນ ແລະ ຄຸນງາມຄວາມດີຂອງນາຍຄູຄຳ, ພັກ ແລະ ລັດຈຶ່ງໄດ້ກຳນົດເອົາວັນຮັບລາຊະການຂອງນາຍຄູຄຳ ຄືວັນທີ 7 ຕຸລາ ເປັນວັນຄູແຫ່ງຊາດມາເຖິງປັດຈຸບັນ. ຄຳວ່າຄູແມ່ນຄຳເວົ້າທີ່ໄດ້ສືບທອດກັນມາຫຼາຍເຊັ່ນຄົນມາແລ້ວ. ຄູໝາຍເຖິງຄົນຜູ້ທີ່ມີຄວາມຮູ້ ແລະ ປະສົບການ, ເຊິ່ງຜູ້ນັ້ນສາມາດໄປຖ່າຍທອດຄວາມຮູ້ຈາກຜູ້ຮູ້ໄປສູ່ຜູ້ບໍ່ຮູ້, ເອີ້ນວ່າການສອນ ແລະ ການຮຽນ. ຂ່າວຍັງໃຫ້ຮູ້ຕື່ມວ່າ ໃນຕອນເຊົ້າຂອງວັນດຽວກັນ, ໂຮງຮຽນອະນຸບານເທດສະບານແຂວງ, ໂຮງຮຽນປະຖົມສົມບູນເທດສະບານແຂວງ ກໍໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດເຊັ່ນດຽວກັນ.